ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ໄປຕະຫຼາດມາພີ່ນ້ອງ ຊື້ຫົວໃຈພີ່ນ້ອງເອີຍ ມາເກືອບຂາຍ. ນີ້ໄດ້ປາທູມາພີ່ນ້ອງເອີຍນະ ໄດ້ປາທູມາໂລໜຶ່ງພີ່ນ້ອງ ແລ້ວກະຊື້ໝາກແຕງມາໂລໜຶ່ງ ເອົາມາໄວ້ຕຳພີ່ນ້ອງ. ຫົວໃຈອຸ່ນກະມັນເປັນນ້ຳກ້ອນພີ່ນ້ອງເອີຍ ແຊ່ໄວ້ກ່ອນເນາະພີ່ນ້ອງເນາະ ແຊ່ໄວ້. ເອົ້າ ຄລິບນີ້ຂ້ອຍກະຊິມາຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ເນາະ ເພິ່ນໂອນເງິນມາໃຫ້ນ້ອງໃບບຸນເດີພີ່ນ້ອງເດີ ເພິ່ນໂອນມາໃຫ້ມື້ວານນີ້ເນາະພີ່ນ້ອງເນາະ. ຂອບມົກຂອບໃຈເພິ່ນຫຼາຍໆພີ່ນ້ອງເອີຍ ກະເພິ່ນໂອນມາໃຫ້ນ້ອງໃບບຸນຊື້ຂະໜົມ 500 ບາດ. ພໍດີໂອນກໍໄປຕະຫຼາດ ໂອນກໍໄປເອົາມາແລ້ວເດີ ໂອນໄດ້ຮັບແລ້ວເດີແມ່ເດີ. ໂອນກໍຂໍຂອບພະຄຸນ ຂອບມົກຂອບໃຈແມ່ຫຼາຍໆ. ໂອນກໍຂໍອວຍພອນໃຫ້ແມ່ມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນໄຫຼນອງທອງໄຫຼມາ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ລວຍໆ ປັງໆ ເດີ. ຂອບພະຄຸນຫຼາຍໆເນາະພີ່ນ້ອງເນາະ. ໂອນກໍໄປເອົາ ພໍດີກໍໄປຊື້ເຄື່ອງຂອງມາຂາຍເລີຍ ລູກຊີ້ນຍັງບໍ່ໄດ້ລູກຊີ້ນພີ່ນ້ອງເອີຍ ຮ້ານເພິ່ນຍັງບໍ່ເປີດພີ່ນ້ອງເອີຍ ຮ້ານເພິ່ນເປີດສວຍເນາະພີ່ນ້ອງເນາະ ເຜີໆກໍປິດພີ່ນ້ອງ ເພິ່ນບໍ່ຄ່ອຍໄດ້ເປີດຮ້ານດອກພີ່ນ້ອງເອີຍ ເພິ່ນຈະປິດຕະຫຼອດເນາະພີ່ນ້ອງເນາະ. ມື້ວານນີ້ກໍໄດ້ແຕ່ຮອດດອກກັບປີ້ງຫົວໃຈ ມື້ວານນີ້ອອກໄປຂາຍມື້ວານນີ້ເນາະພີ່ນ້ອງເນາະ. ລູກຊີ້ນກໍບໍ່ໄດ້ ສົ້ມປາກໍບໍ່ໄດ້ພີ່ນ້ອງເອີຍ ມື້ນີ້ສົ້ມປາກໍບໍ່ມີ ເພາະວ່າເຂົາເອົາປາຕອງມາເຮັດແລ້ວ ມັນບໍ່ໄດ້ຄ່ອຍມີຕະຫຼອດເນາະພີ່ນ້ອງເນາະ. ເຜີໆນະ ທິດໜຶ່ງນະຊິໄດ້ຢູ່ເທື່ອໜຶ່ງສອງເທື່ອນີ້ແຫຼະ ສົ້ມປາຕອງພີ່ນ້ອງເອີຍ ແລ້ວກໍຕ້ອງສັ່ງມ້ຽນເນາະ ແລ້ວກໍລາວກໍຊິໂທມາ ມີເດີສົ້ມປາຕອງ ຊິເອົາບໍ່ມື້ນີ້ນະ ເອົາເບີໃຫ້ລາວໄວ້ ອັນແມ່ຢູ່ໃນຕະຫຼາດຜູ້ລາວຂາຍປາເນາະພີ່ນ້ອງເນາະ. ມີ FC ເພິ່ນກໍຄອມເມັນມາ ເປັນຫຍັງຈະຕ້ອງໃສ່ຜ້າກັນເປື້ອນຕະຫຼອດ? ໜຶ່ງ ເຮົາເຮັດກິນນີ້ແຫຼະພີ່ນ້ອງ ເຮັດຫັ້ນເຮັດນີ້ເນາະ ຜ້າກັນເປື້ອນອົ້ນນະມີຈັກຜືນເນາະ FC ເຂົາເພິ່ນຖາມມາ ຜ້າກັນເປື້ອນອົ້ນແບບນີ້ນະ ມີສອງຜືນເດີພີ່ນ້ອງເດີ ອີກຜືນໜຶ່ງຢູ່ໃນນີ້ພີ່ນ້ອງ ມີສອງຜືນ ມີຜືນໜຶ່ງ ຂ້ອຍໃສ່ນີ້ຜືນໜຶ່ງ ແລະ ອັນນີ້ກໍເປັນຜ້າກັນເປື້ອນຕັ້ງແຕ່ມົນຂາຍຂອງນຳພຸ້ນແຫຼະເນາະພີ່ນ້ອງເນາະ. ອົ້ນກໍໄດ້ຜືນໜຶ່ງ ແລ້ວອົ້ນເກັບເຂົ້າມາຊັກມາປັ່ນນະ ແລ້ວກໍອົ້ນກໍໄດ້ຜືນໜຶ່ງ ອັນນີ້ຫາສາມຜືນພີ່ນ້ອງເອີຍ. ອົ້ນເກັບເຂົ້າມາສອງຜືນ ແຕ່ຂ້ອຍກໍໃຊ້ຊ້ຳ ຍັນສັບໄປສັບມາຢູ່ນີ້ແຫຼະພີ່ນ້ອງ ຊັກແລ້ວກໍໃຊ້ ຊັກແລ້ວກໍໃຊ້ ສ່ວນມາກຊິໃຊ້ສອງຜືນນີ້ ມັນລືມພີ່ນ້ອງເອີຍ. ຄືມື້ວານຂ້ອຍເຮັດນຳເຄື່ອງຂອກເຄື່ອງຂາຍຂ້ອຍແລ້ວ ແລ້ວກໍເນາະ ແລ້ວກໍໄປຂູດກະປູ ກໍບາດແລ້ວໄປເບິ່ງໃນຄລິບ ວ່າຜ້າກັນເປື້ອນກູກໍບໍ່ຖອດອອກເນາະວ່າ ໃສ່ເຮົາໄປຂູດກະປູນຳພີ່ນ້ອງເອີຍ. ແລ້ວກໍກັບການທີ່ເຮົາເຮັດຢູ່ເຮັດກິນ ເວລາເຮົາເຮັດຫັ້ນເຮັດນີ້ ມັນກະໂພ້ງໃສ່ເຮົາຫັ້ນນະ ເຮົາກໍເລີຍຕ້ອງໃສ່ເດີພີ່ນ້ອງເດີ. ອັນນີ້ກໍຂໍໂທດຂໍອະໄພນຳ FC ເນາະ ທີ່ເພິ່ນຖາມມາ. ບາງສິ່ງບາງຢ່າງຄືຂ້ອຍໄປຫາກິນ ມັນກໍແມ່ນຄວາມ FC ດອກ ຂ້ອຍກໍບໍ່ສົມຄວນໃສ່ພີ່ນ້ອງເອີຍ. ແຕ່ຂ້ອຍກໍລືມພີ່ນ້ອງ ລືມຖອດ ເຮັດຂອງຂາຍຕຽມແລ້ວ ແລ້ວກໍຟ້າວໄປເນາະພີ່ນ້ອງເນາະ ຢ້ານມັນເສັດມັນສວຍ ຢ້ານມັນບໍ່ທັນມາຂາຍຂອກຂາຍຂອງ. ກັບໜຶ່ງມາເປັນຫຍັງຂ້ອຍຄືອອກໄປຂາຍສວຍແທ້ ມັນແດດພີ່ນ້ອງເອີຍເນາະ ມັນແດດ. ດຽວອັນຊ່ວງປະມານໃຫ້ມັນຮອດ 11 ໂມງກ່ອນ 10 ໂມງປາຍ ຫຼືວ່າ 11 ໂມງ 11 ໂມງປາຍເນາະ ຂ້ອຍຊິໄປຖ່າຍໃຫ້ເບິ່ງເດີພີ່ນ້ອງເດີ. ມັນແດດພີ່ນ້ອງເອີຍ ມັນແດດເດີພີ່ນ້ອງເອີຍ. ເຮົາຊິໄປຢືນຂາຍຕາກແດດຢູ່ ມັນກໍ ມັນຊິແລ່ນອອກແລ່ນເຂົ້າ. ລົມຂະໜາດ ລົມມື້ນີ້ຫາ ລົມມື້ນີ້ ລົມໜາວ ຂ້າງນອກແຮງຊິລົມ. ຂີ່ລົດໄປຫັ້ນ ລົມອູກໆໆ ໄປສົ່ງນ້ອງບອນພີ່ນ້ອງເອີຍ. ກັບໜຶ່ງມານະ ໄປສົ່ງນ້ອງບອນໄປໂຮງຮຽນ ແລ້ວກໍຂ້ອຍໄປເລາະຕະລຸ່ມຕະຫຼາດ ເພື່ອມາຮອດເຮືອນກໍ 8 ໂມງ ຊິເຂົ້າຍ່າງ 9 ໂມງເນາະ ເພື່ອເຮັດນຳຂອງຂອກຂອງຂາຍແລ້ວລຽບຮ້ອຍພີ່ນ້ອງເອີຍ. ມັນກໍ 10 ໂມງ 11 ໂມງແຫຼະ ເພື່ອແລ້ວເຮົາເຮັດຫັ້ນເຮັດນີ້ຫັ້ນນະ. ເຮົາອອກໄປເບິ່ງມັນກະແດດ ບາດນີ້ເຮົາກໍເລີຍເອົາເວລາ 10 ໂມງ 11 ໂມງນະ ໄປຫາກິນມື້ວານນີ້ເນາະພີ່ນ້ອງເນາະ. FC ເພິ່ນຕິມາ ເພິ່ນເວົ້າມາ ມັນກະແມ່ນຄວາມເພິ່ນພີ່ນ້ອງເອີຍ ເພາະວ່າການທີ່ເຮົາຂາຍຂອງ ເພິ່ນກໍຢາກໃຫ້ເຮົາໄປທັນແຂກທັນຄົນ ຢາກໃຫ້ເຮົາໄດ້ຂາຍ. ເຮົາອອກໄປຊ້າ ມັນກະຊິບໍ່ໄດ້ຂາຍ ຄວາມໝາຍຂອງເພິ່ນເນາະ ເພິ່ນກະຫວັງດີພີ່ນ້ອງເອີຍ. ແຕ່ເຮົາກະເຂົ້າໃຈພີ່ນ້ອງເອີຍ ມັນແດດເນາະພີ່ນ້ອງເນາະ ຄັນເຮົາອອກໄປໄວຫຼາຍນະ ມັນແດດ ມັນບໍ່ໄດ້ຮົ່ມ ເພາະວ່າປະມານ 12 ໂມງປາຍນີ້ຮົ່ມພີ່ນ້ອງເອີຍ ກັບ 1 ໂມງນີ້ຮົ່ມພໍດີ ເຮົາອອກໄປຂາຍຂອງເນາະພີ່ນ້ອງເນາະ. ເຮົາອອກໄປປະມານນີ້ພໍດີເດີພີ່ນ້ອງເດີ. ແລ້ວອົນກໍຢາກເວົ້າໃຫ້ FC ໃຫ້ເຂົ້າໃຈ ແລ້ວກະເປັນຫຍັງຄືອອກໄປຊ້າ ຈັ່ງຊີ້ນະ ເຫດຜົນເນາະ ອັນນີ້ເຮົາເວົ້າເຫດຜົນໃຫ້ FC ຟັງເນາະ FC ກັບເພິ່ນກະຫວັງດີເນາະພີ່ນ້ອງເນາະ ກັບເຮົາ ອັນນີ້ກໍຂອບມົກຂອບໃຈ ຂອບຄຸນເພິ່ນຫຼາຍໆ. ບາງມື້ເຮົາຊັກຜ້າຊັກແພກະຊິນັ້ນແດ່ ເພື່ອເຮົາແລ້ວວຽກນັ້ນນີ້ນີ້ ກະເຮັດໃຫ້ມັນເໝາະເຈາະ ໃຫ້ມັນພໍດີກັບບ່ອນເຮົາອອກໄປຂາຍຂອງພີ່ນ້ອງເອີຍ ພໍດີເໝາະເຈາະ. ຄັນເຮົາບໍ່ໄດ້ໄປຫາຢູ່ຫາກິນ ເຮົາກະໄດ້ທຳຄວາມສະອາດບ່ອນຢູ່ບ່ອນນອນເຮົາ ຊັກຜ້າຊັກແພ ເຄື່ອງບ່ອນຢູ່ບ່ອນນອນ ແບບຊີ້ແຫຼະ. ຕາກຫຍັງແລ້ວຮຽບຮ້ອຍ ອາບນ້ຳອາບໃນແລ້ວຮຽບຮ້ອຍ ພີ່ນ້ອງ ເຮົາກໍອອກໄປຂາຍຂອງເຮົາເນາະພີ່ນ້ອງເນາະ. ອັນນັ້ນກໍຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເດີພີ່ນ້ອງເດີ ທີ່ເພິ່ນຄອມເມັນມາ ເພິ່ນແນະນຳເຮົາມາ ເພິ່ນຕັກເຕືອນເຮົາມາເນາະພີ່ນ້ອງເນາະ ໃນຄວາມຫວັງດີຂອງເພິ່ນນັ້ນແຫຼະ. ມັນກໍບໍ່ໄດ້ອັນນັ້ນນູ້ນນີ້ນັ້ນກັບເພິ່ນພີ່ນ້ອງເອີຍ ກໍຂອບມົກຂອບໃຈເພິ່ນຫຼາຍໆເນາະພີ່ນ້ອງເນາະ. ມື້ວານນີ້ກະຂາຍໃຫ້ຄົນສັນຈອນໄປສັນຈອນມາ ກະພໍໄດ້ຂາຍຢູ່ມື້ວານນີ້ພີ່ນ້ອງ ກະພໍມີວຽກໄປແດ່ ມື້ວານນີ້ກະໄປວຽກກະບໍ່ໄດ້ປະຂອງຂາຍ ໃຫ້ແມ່ໄປຍ່າງຖ້າ ໄປວຽກມາແລ້ວກະ ຂ້ອຍກະຂາຍເຄື່ອງຕໍ່ເນາະ ເກັບເຄື່ອງເຂົ້າມາ ຄ່ຳມືດຕື່ນຕານກະເກັບເຄື່ອງເຂົ້າມາ ກະພໍດີແມ່ຈີດຍ່າງມື້ວານນີ້ຈັກໄມ້ພີ່ນ້ອງເອີຍ ກະພໍດີຂາຍໝົດເລີຍ ອັນໂຕຈາມຫົວໃຈ 20 ໄມ້ ໝົດເລີຍ. ພໍດີອັນມີບ່າວອັນໜຶ່ງລາວມາຊື້ພີ່ນ້ອງເອີຍ ລາວກະເລີຍ ລາວມາຊື້ ອົນກະເລີຍແຖມໃຫ້ລາວ ເພິ່ນຊື້ສີ່ໄມ້ 20 ພັນ ກະເລີຍເຫຼືອໄມ້ໜຶ່ງ ຂໍແຖມໃຫ້ເຈົ້າເລີຍວ່າ ກະ ໂອ້ ໂດຍ ໂດຍ ຂອບໃຈ ຂອບໃຈວ່າ. ມາຊື້ຈາມມື້ວານ ຈາມ 20 ຈາມ 45 ໄມ້. ເອົາ ຂອບໃຈຜູ້ຫຼັກຜູ້ໃຫຍ່ນະແມ່ ຝາກເງິນໃຫ້ຫຼານນະ ເດີ ເງິນຝາກໃຫ້ຫຼານ ຂອບອົກຂອບໃຈຫຼາຍໆເດີ ຂໍໃຫ້ເຈົ້າຮັ່ງເຈົ້າມີເດີ ໃຫ້ສຸຂະພາບເຂັ້ມແຂງ ໃຫ້ເຈົ້າລ່ຳເຈົ້າລວຍເດີ ໄດ້ແລ້ວຂະໜົມຫຼານກະຢູ່ດີມີແຮງໝົດທຸກຜູ້ທຸກຄົນ FC ທີ່ຝາກເງິນໃຫ້ນ້ອງໃບບຸນກໍເອົາໂຊກຊື້ຂອງຢູ່ຂອງກິນ ແມ່ຈີດກໍຊື້ແນວໃຫ້ເຂົາກິນນັ້ນແຫຼະ ມັນກໍຢາກຊື້ ຊື້ຂະໜົມ ເຂົ້າຕົ້ມ ເປັນນົມເປັນຫຍັງ ແມ່ຈີດກໍຊື້ ປະຢັດໃຊ້ຍາມຈຳເປັນ ບໍ່ຈຳເປັນກໍບໍ່ໄດ້ຊື້ ໄດ້ຮຽບຮ້ອຍແລ້ວ ຂໍສຸຂະພາບແຂງແຮງລ່ຳລວຍ. ເອົາໄວ້ຊື້ ເວລາ FC ອອກໄປ FC ກໍເຫັນແມ່ຈີດອອກໄປຂ້າງນອກນະ ລາວກໍອອກໄປຊື້ຂະໜົມໃຫ້ລູກໃຫ້ຫຼານນັ້ນແຫຼະພີ່ນ້ອງ ອອກໄປເຫັນແລ້ວກໍຂະໜົມເຖົ້າ ນີ້ນາງໃບບຸນນະ ທຸໄວ້ ທຸໄວ້ ຂອບໃຈເດີ ໄວ້ ງາມເລີຍລະ ຝາກໃຫ້ນ້ອງໃບບຸນນະ ລາວວ່າ ເພິ່ນຝາກມາ 500 ບາດ ພີ່ນ້ອງ ຂອບພະຄຸນຫຼາຍໆ ໃຈຫຼາຍໆ ຂອບອົກຂອບໃຈ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ເຈົ້າລ່ຳໃຫ້ເຈົ້າລວຍ ໃຫ້ເຈົ້າໂຊກໃຫ້ເຈົ້າໝານເດີ ໃຫ້ເຈົ້າຮັ່ງໃຫ້ເຈົ້າມີເດີ ທີ່ສົ່ງເງິນມາໃຫ້ນ້ອງໃບບຸນເນາະຫຼານເນາະ. FC ກໍເຊັ່ນກັນເດີ ເບິດສູ່ຜູ້ສູ່ຄົນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ເຂົ້າມາຕິດຕາມ ເຂົ້າມາເບິ່ງແມ່ຈີດກັບອ້ນນ້ອຍ ກໍຂໍໃຫ້ສຸຂະພາບແຂງແຮງໝົດສູ່ຜູ້ຄົນຫັ້ນແຫຼະ ໃຫ້ລວຍໆປັງໆໝົດສູ່ຜູ້ສູ່ຄົນເດີ ເນາະຫຼະ ສົມຄວາມມຸ່ງມາດປາດຖະໜາ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ປາດຖະໜາເອົາເງິນໃຫ້ໄດ້ເງິນ ປາດຖະໜາເອົາທອງໃຫ້ໄດ້ທອງ ປາດຖະໜາຄຳໃຫ້ໄດ້ຄຳ. ຂອບໃຈທີ່ບໍ່ປະບໍ່ຖິ້ມ ຍັງບໍ່ໄດ້ຫວີຜົມໃຫ້ ເບິ່ງແຍງກັນເນາະ ພີ່ນ້ອງເນາະ ຍັງຢູ່ຄຽງຂ້າງ ຂອບອົກຂອບໃຈ ນອນນີ້ຍັງເຈັບຕື່ນຕົວຢູ່ ຜົມມຶງນີ້ບັກນົກຈຸກ ບັກຫາງນົກ ບັກຫາງນົກ ຫາງນົກຈອກ ຊິຈົ່ງຍາວໆເລີຍໄດ໋ ບໍ່ມີເງິນນ້ອຍ ອ້າຍກໍໄດ້ເອົາເງິນໃຫ້ 20 ພັນເລີຍ ປະຢັດກິນນີ້ລູກເດີວ່າ ມື້ອື່ນແມ່ຊິບໍ່ໄດ້ໃຫ້ເຈົ້າໄດ໋ວ່າ ເອົາໄວ້ຈົ່ງຊື້ມື້ອື່ນແດ່ວ່າ. ຟັງມັນເດ້ ມັນຫາກະຕື່ນນອນລັກໄປຕະຫຼາດປະມັນ ພີ່ນ້ອງເອີຍ. ມັນບໍ່ໄດ້ໄປນຳບໍ່ກີ້ນີ້? ບໍ່ໄດ໋. ເອົ້າ ເຮົາຍັງວ່າເບິ່ງອັນອອໂຕ້ ເຮົາຄວນໄປນຳລະ. ບໍ່ໄດ໋ ຫາກະຕື່ນ. ເອີ ພໍ່ ໜາວໄດ໋ມື້ນີ້ຫາ. ເອົ້າ ໄປແລ້ວພີ່ນ້ອງເອີຍ ຄລິບນີ້ກໍໄດ້ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ ແລ້ວກໍຂອບມົກຂອບໃຈ FC ເດີ ໝົດສູ່ຜູ້ສູ່ຄົນພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ ບາຍບາຍ ບາຍ ບາຍ. ໄປສົ່ງລູກ ຂ້າງພໍດີ.